ສັກພັກໜຶ່ງແລ້ວເນາະ ມາຮອດຈຸດມຸ່ງໝາຍປາຍທາງ. ໂອ້ ອ່າງນ້ຳເທີນເນາະພີ່ນ້ອງເນາະ ທີ່ເມືອງນາກາຍນີ້ແຫຼະ. ໂອ້ໂຫ ບັນຍາກາດທີ່ເຮົາຄະນະກຳລັງເດີນທາງພີ່ນ້ອງ ໄປ ເຫັນບໍ່? ໂຄດງາມອີ່ຫຼີພີ່ນ້ອງເອີຍ ວິວນະ. ຖ້າພີ່ນ້ອງ FC ທາງຝັ່ງໄທເນາະ ແລະລາວເຮົາຍັງ ຜູ້ໃດຍັງບໍ່ເຄີຍໄປກໍສາມາດຂີ່ເຮືອໄດ້ເນາະພີ່ນ້ອງເນາະ ສາມາດຈ້າງໄດ້ ເຮືອເຮົາເຊົ່າໄດ້ ແລ້ວເຂົາເຈົ້າສາມາດໄປສົ່ງ ພາເລາະຊົມວິວໄດ້ພີ່ນ້ອງເນາະ. ສຸດຍອດຫຼາຍພີ່ນ້ອງ. ຕອນນັ້ນຊິໄດ້ຮອດຂົວທ່າຫຼັງນະພີ່ນ້ອງເດ້. ງົວໂຕນີ້ຄັບ ຈັກແມ່ນຫຍັງພີ່ນ້ອງເອີຍ. ໂອ້ໂຫ ຂາວອີ່ຫຼີເນາະ ມັນຂາວອີ່ຫຼີເນາະ ນ້ຳນີ້. ໂອ້ ມາແລ້ວ ມາແລ້ວ. ສຸດຍອດຫຼາຍເນາະ ພີ່ນ້ອງ. ເອົາແລ້ວ ເຮືອເຮົາຄາແລ້ວ ບໍ່ເຫັນບໍ່? ນີ້ ເຮືອຄາແລ້ວ ໄປບໍ່ຖືກໝ່ອງ ເບິ່ງເຂົາເຈົ້າໄປ. ໂອ້ໂຫນະ ໂອ້ໂຫ ໄອ້ໝໍນີ້ບໍ່ຍອມລົງເລີຍນະ. ເອົາແລ້ວ ໄປພີ່ນ້ອງ ຍູ້ເຮືອ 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 ຍູ້ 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 ຍູ້. ພະຍາແມ່ນເດ້ ເຈົ້າພະຍາ. ໄປເດີ. ໂອ້ ໂອ້ ໂອ້ຍ ໂອ້ ຊິຮອດບໍ່ເນາະ? ໂອ້ຍ ຢາກເອີຍ ໄປຕໍ່ ໄປ. ອັນນີ້ຈະເປັນຂົວທ່າຫຼັງເນາະພີ່ນ້ອງເນາະ ທີ່ພີ່ນ້ອງຂ້າມໄປມາແຕ່ນາກາຍ ເຫັນບໍ່? ເຮົາຈະຂ້າມຂົວນີ້ແຫຼະ ນີ້ພີ່ນ້ອງ. ບັນຍາກາດໃນຂະນະທີ່ເຮົາເດີນທາງ ໂອ້ໂຫ. ເອົາ ຮອດຂົວແລ້ວພີ່ນ້ອງ ຮອດຂົວທ່າຫຼັງແລ້ວ. ໂອ້ ໂອ້ ຄັກອີ່ຫຼີເຮືອ. ນີ້ແຫຼະຄືຂົວທ່າຫຼັງທີ່ພີ່ນ້ອງຂີ່ລົດກາຍໄປກາຍມາ ເຫັນບໍ່? ຄັກຫຼາຍ ຄັກຫຼາຍພີ່ນ້ອງ. ໂອ້ໂຫ ເຮືອນີ້ຄັກອີ່ຫຼີ ຄືຊິໄວຂະໜາດນີ້ນ້ອງ. ເອົາພີ່ນ້ອງ ອາດຈະຖ່າຍເທື່ອລະນິດເທື່ອລະໜ້ອຍເນາະ ຮອດພຸ້ນຈຶ່ງຖ່າຍຕໍ່ພີ່ນ້ອງ. ນີ້ເປັນບັນຍາກາດ. ໂອ້ ນັ້ນນີ້ ພາລະກິດຂອງເຮົາກໍມາຮອດແລ້ວພີ່ນ້ອງ ບ່ອນພັກເຊົາຂອງເຮົາໃນຄ່ຳຄືນນີ້ພີ່ນ້ອງ ມາເດີ. ອັນນີ້ແມ່ນຈະແມ່ນເຮົາຈະນອນນີ້ ເຫັນບໍ່? ບັນຍາກາດງາມໆ ຫຍ້າຂຽວສົດງົດງາມ. ຜູ້ໃດຮັກດຽວໃຈດຽວ ນີ້ຄືອາຫານນີ້ແຫຼະ ນີ້ຄືອາຫານຄົນຮັກດຽວໃຈດຽວ. ຈັກໜ້ອຍຊິເຮັດຄອນເທັນນະ ອາຫານ ຫຍ້ານີ້ແມ່ນ ອັນນີ້ແຫຼະອາຫານເໝາະສົມທີ່ສຸດ ກໍຄືອາຫານຄົນຮັກດຽວໃຈດຽວພີ່ນ້ອງເນາະ. ນີ້ພາລະກິດເສັດສິ້ນທີ່ເຮົາຈະຢູ່ໃນຄ່ຳຄືນວັນນີ້ພີ່ນ້ອງ. ບັນຍາກາດ ໂອ້ໂຫ ຜັກນ້ຳຈຳປາເຮົາຖືບໍ່? ກ້ອຍນະປາ ເຮັດແນວໃດ? ກິດເສັດສິ້ນໃນການມື້ນີ້ ຫາບ່ອນພັກບ່ອນເຊົາບ່ອນນອນ. ເຮົາຄືດັງໄຟໄກແທ້ເວີຍເນາະ. ເອົາມັດດູ ເຮັດບ່ອນຕູບນອນລະຄືນນີ້. ມອງຟ້າຄ່ຳຄືນນີ້ ຟ້າໃໝ່ປ່ຽນສີ ມີແສງຈັນ ຄິດຫາເຮັດບ່ອນນອນ ເຮັດແຄມຄຳເປນມື້ນີ້. Today we are the sleeping. Yes. ມັນ ໂອ້ ສະແດງວ່າໝວດຝຣັ່ງເຂົາເຈົ້າກໍມາທ່ຽວເນາະ. ມາທ່ຽວ ໂອ້ ມາທ່ຽວຢູ່ນີ້ນະ. ມັນໄປຕັດແລ້ວ ບ່າວຈອຍວ່າໄປຕັດມາໃຫ້ມັນໄປແລ້ວ ເຫັນບໍ່ອ້າຍ? ນີ້ເຮັດບ່ອນນອນ. ບັນຍາກາດຂອງແຄມເຮົາໃນຄ່ຳຄືນທີ່ເຮົາໄປປະຈົນໄຟ. ໂອ້ໂຫ ພີ່ນ້ອງເນາະ ຝົນຕົກອີກພີ່ນ້ອງເອີຍ ຄືນນີ້ບໍ່ໃຫ້ເວົ້າເລີຍເນາະ. ໂອ້ໂຫ ປ່າພຸ້ນ ຝົນຕົກກໍຊິດັງໄຟໄດ້ ໜຶ້ງເຂົ້າ ໄຄແຕ່ມັນຕົກໜ້ອຍໜຶ່ງພີ່ນ້ອງ ຕົກບໍ່ແຮງ ຕົກປະມານ 2 ໂມງ ຊິເຂົ້າ 3 ໂມງຄືນນີ້ ນອນປຽກຢູ່ເດ້ ບໍ່ເປັນຫຍັງດອກ. ໂອ້ ປາຫຼາຍຢູ່ເດ້ ໂອ້. ອ້າວ ພີ່ນ້ອງ ຕໍ່ໄປເຮົາຊິອັນນັ້ນຕໍ່ເນາະ ຊິລຸກຫາປາຕໍ່ເນາະ. ບັນຍາກາດຄືຕອນເຊົ້າຕື່ນແລ້ວ ພາລະກິດໝົດເສັດສິ້ນແລ້ວມື້ນີ້. ໄປພີ່ນ້ອງ ໃນຂະນະທີ່ນ້ອງເຮົາຕາມຫານ້ອງເພິ່ນດຳປາແລ້ວເນາະ ໄປ ໂອເຄພີ່ນ້ອງ ເຮັດ ເພິ່ນໄດ້ແລ້ວໂຕໜຶ່ງເພິ່ນວ່າ. ໂອ້ໂຫ ພີ່ນ້ອງ ນີ້ ຮຽບຮ້ອຍແລ້ວ ເຫັນບໍ່ນີ້ ນີ້ ເຫັນບໍ່ພີ່ນ້ອງ ເພິ່ນໄດ້ປາໃນແລ້ວ ປູ້ ຜູ້ ຢູ່ຜູ້ເນາະພີ່ນ້ອງເນາະ. ເອົາ ເອົາພີ່ນ້ອງ ມື້ນີ້ວ່າຊິໄດ້ຈັກໂຕພີ່ນ້ອງເນາະ ເພິ່ນດຳຢູ່ນີ້ແຫຼະ ເພິ່ນລົງໄປພີ່ນ້ອງ. ເອົາພີ່ນ້ອງ ພາລະກິດເຮົາມື້ນີ້ ມາພີ່ນ້ອງ ພາລະກິດທີ່ຈະມາດຳປາເນາະ ເຮົາຈະໄປເບິ່ງພີ່ນ້ອງເນາະ FC ເນາະ. ໄປພີ່ນ້ອງ ຊິໄດ້ຫຼືບໍ່ໄດ້ ນ້ອງເພິ່ນໄປດຳທ່າແລ້ວ. ໄດ້ແລ້ວ ໄດ້ອີກແລ້ວ ໄດ້ອີກແລ້ວ ໂຕທີສອງນີ້ ຖ້າເບິ່ງພີ່ນ້ອງ ມາລຸ້ນນຳກັນ ນີ້ ເພິ່ນໄດ້ແລ້ວ ປູ້ ປານິນ ປານິນ ປານິນນ້ອຍຫວາ. ໂອ້ ພີ່ນ້ອງ ນີ້ ເຫັນບໍ່ ມາແລ້ວ ປູ້ ເຫັນບໍ່ ປູ້ ປານິນນ້ອຍ ປານິນນ້ອຍ ພີ່ນ້ອງ ມານີ້ແລ້ວ ປູ້ ປູ້ ໂອ້ ໂຈ້ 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 ໂອ້ ໂອ້. ມັນບໍ່ເຫັນໄຟມັນປານໃດ ມັນບໍ່ໄຟ ມັນບໍ່ໄຟ ມັນຢ້ານໄຟແລ້ວ. ມານີ້ແລ້ວ ໂອ້ຍ ຊິໄດ້ຈັກໂຕມື້ນີ້ ຫາກະສອງໂຕແລ້ວ ພີ່ນ້ອງ ມາແລ້ວ. ໂອ້ຍ ປີ ເຫັນບໍ່ ແຕ້ມທີສາມນີ້ ໂອ້ໂຫ ສຸດຍອດຫຼາຍພີ່ນ້ອງ. ນ້ອງເພິ່ນນ້ອຍໆ ເກັ່ງອີ່ຫຼີ ມຸດນຳພີ່ນ້ອງເອີຍ. ນີ້ ເພິ່ນໄດ້ແລ້ວ ນີ້ ປາຫຍັງເອີ້ນ? ປາສູດ ປາສູດ ປາສູດ. ໂລເທົ່າໃດປາສູດນີ້? ໂລ 20. ພີ່ນ້ອງ ປາສູດນີ້ ເຫັນບໍ່? ໝານໆ. ໃນຂະນະທີ່ເຮົາລໍຖ້ານ້ອງເພິ່ນອະມຸດນ້ຳເນາະ. ລຸຍ. ໄດ້ແລ້ວ ໃຊ່ ຮຽບຮ້ອຍແລ້ວພີ່ນ້ອງ. ປາເຄິ່ງນ້ອຍເພິ່ນວ່າ. ໂອ້ ເສັດບາດນີ້. ຮຽບຮ້ອຍເລີຍ ເຢ ຍົກດູ ຍົກ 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 ຍົກ. ໂອ້ໂຫ ໂຈ້ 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 ລະວັງເດີ. ປາເຄິ່ງນ້ອຍ ປາເຄິ່ງນ້ອຍ. ໄດ້ໂລນະ ໄດ້ໂລ. ຈັບບໍ່ໄດ້ຫວາ? ໂອ້ ພີ່ນ້ອງ ໝານ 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 ໝານ. ໄປພີ່ນ້ອງ ໝານແລ້ວ ເຫັນບໍ່? ໂອ້ ນ້ອງນະໂຄດເກັ່ງເລີຍ. ໄດ້ແລ້ວ ໄດ້ແລ້ວ ພີ່ນ້ອງ. ຊິໄດ້ຫຼືບໍ່ໄດ້ ມາລຸ້ນຕໍ່ໄປພີ່ນ້ອງ. ໃຫ້ເບິ່ງບັນຍາກາດຍາມເຊົ້າໆ ເຫັນບໍ່ພີ່ນ້ອງ? ນີ້ສອງຄົນ ນ້ອຍໆເດ້ເພິ່ນ. ໂອ້ ເກັ່ງອີ່ຫຼີ ຍອມຮັບອີ່ຫຼີພີ່ນ້ອງເອີຍ. ມຸດນ້ຳສຸດຍອດອີ່ຫຼີ. ຜູ້ໃຫຍ່ນັ່ງເບິ່ງລາວ. ຂຶ້ນມາແລ້ວ.